ດີ. ມື້ນີ້ຂ້າພະເຈົ້າຈະມາແບ່ງປັນການນຳໃຊ້ໂປຣແກຣມ Microsoft Word ເວີຊັນ 2019 ໃນຫົວຂໍ້ ການຕັ້ງຄ່າຟອນ ແລະ ພາຣາກຣາຟໃຫ້ເປັນ A4 ໃຫ້ເປັນຄ່າເລີ່ມຕົ້ນຂອງໂປຣແກຣມ. ໝາຍຄວາມວ່າ ເຊັ່ນວ່າຂ້າພະເຈົ້າມັກພົບບັນຫາ ຫຼາຍຄົນມັກຖາມ ເຊັ່ນ ເມື່ອເຮົາເປີດໂປຣແກຣມ Microsoft Word ຂຶ້ນມາແລ້ວ ຕ້ອງໄດ້ມາຕັ້ງຄ່າຟອນໃໝ່ຕະຫຼອດ ແລະ ບາງຄັ້ງກໍຊອກຊື່ຟອນທີ່ເຮົາຕ້ອງການຫັ້ນຍາກ, ໂດຍສະເພາະຜູ້ທີ່ບໍ່ຮູ້ພາສາອັງກິດ. ຍິ່ງໄປກວ່ານັ້ນ, ເມື່ອເຮົາພິມຂໍ້ຄວາມທີ່ເປັນພາສາລາວ, ກໍຕ້ອງການໃຫ້ໂປຣແກຣມຮູ້ວ່າເປັນຟອນຂອງພາສາລາວ ເຊັ່ນ ຟອນເພັດຊະລາດ OT ເປັນຕົ້ນ. ແລະ ເວລາທີ່ພິມພາສາອັງກິດ ກໍຕ້ອງໃຫ້ໂປຣແກຣມຮູ້ວ່າເປັນຟອນພາສາອັງກິດ ເຊັ່ນ ຟອນ Times New Roman ເຊັ່ນດຽວກັນ. ແລະ ອີກຢ່າງໜຶ່ງ ຕ້ອງການໃຫ້ໂປຣແກຣມ Word ຮູ້ແບບໂອໂຕເມຕິກ. ມື້ນີ້ອາຈານພົງມີວິທີແກ້ບັນຫານີ້, ມາເລີ່ມກັນເລີຍ. ໃຫ້ເປີດໂປຣແກຣມ Microsoft Word ຢູ່ໃນທີ່ນີ້ຂ້າພະເຈົ້າໃຊ້ເວີຊັນ 2019 ເປັນເວີຊັນລ່າສຸດຂອງປີ 2019 ນີ້. ໃຫ້ຄລິກເຂົ້າ Blank Document. ກ່ອນຈະເຂົ້າໄປຂັ້ນຕອນຂອງມັນ, ຂ້າພະເຈົ້າຢາກຂໍແນະນຳອັນໜຶ່ງ ເຊັ່ນວ່າ ຂ້າພະເຈົ້າໄດ້ຕັ້ງໂຕທຳອິດນີ້ເປັນຟອນ Times New Roman ກ່ອນ ເປັນການພິມພາສາອັງກິດກ່ອນ. ເພາະວ່າຫຍັງ? ເພາະວ່າເມື່ອເຮົາເປີດ Windows ຂຶ້ນມາທຳອິດ, Windows ກໍຈະຕັ້ງຄ່າບ່ອນ Script ພາສານີ້ຈະເປັນພາສາອັງກິດກ່ອນຕາມມາດຕະຖານຂອງ Windows ແລະ ຕໍ່ມາຈຶ່ງເປັນພາສາລາວ. ຂ້າພະເຈົ້າຈະມັກຕັ້ງແບບນີ້. ເປັນຫຍັງຄືຕັ້ງແບບນີ້? ມັນຈະສະດວກເນາະ, ເພາະວ່າການພິມເອກະສານເຮົາຈະເຜື່ອໄວ້, ເຊັ່ນວ່າເຮົາຈະພິມ ບໍ່ແມ່ນພິມແຕ່ພາສາລາວ, ຕ້ອງພິມເປັນພາສາອັງກິດນຳ. ຈຸດປະສົງມື້ນີ້ແມ່ນເມື່ອເຮົາພິມພາສາຫຍັງກໍແລ້ວແຕ່, ຢາກໃຫ້ໂປຣແກຣມມັນປ່ຽນຟອນຕາມທີ່ເຮົາຕ້ອງການຫັ້ນ. ເຊັ່ນວ່າໃນທີ່ນີ້ຂ້າພະເຈົ້າຕັ້ງພາສາລາວເປັນຟອນເພັດຊະລາດ OT ແລະ ພາສາອັງກິດຕັ້ງເປັນ Times New Roman. ເຊັ່ນວ່າຂ້າພະເຈົ້າຈະລອງເບິ່ງໃຫ້ເບິ່ງເນາະ. ເຊັ່ນຂ້າພະເຈົ້າຈະພິມພາສາອັງກິດ, ສັງເກດຟອນມັນຈະເປັນ Times New Roman. ເມື່ອຂ້າພະເຈົ້າປ່ຽນພາສາລາວ, ຄລິກໃສ່ນີ້ເນາະ, ຄລິກເຂົ້າພາສາລາວ ປຶບ, ສັງເກດຢູ່ນີ້ກໍຈະປ່ຽນເປັນຟອນເພັດຊະລາດ OT, ກໍຈະພິມໄປເລີຍແບບນີ້. ເຊັ່ນຂ້າພະເຈົ້າປ່ຽນເປັນພາສາອັງກິດກັບຄືນ, ສັງເກດຟອນເຮົາກໍຈະປ່ຽນເປັນ Times New Roman ຄືເກົ່າ. ຈະຕັ້ງປະມານນີ້ເນາະ. ເອົາ ມາເລີ່ມກັນເລີຍ. ກະງ່າຍໆ ໃຫ້ທຸກທ່ານເຂົ້າມາບ່ອນຟອນ, ຄລິກເຂົ້າບ່ອນປຸ່ມນີ້. ມັນຈະໂຊຟອນ ປັອບອັບ ກ່ຽວກັບຟອນຂຶ້ນມາ. ຈະມີສອງບ່ອນໃຫ້ສັງເກດ ເຊັ່ນວ່າ Latin Text ບ່ອນນີ້ໝາຍຄວາມວ່າ ຟອນຢູ່ບ່ອນນີ້ເຮົາຕັ້ງຟອນໃດ, ເມື່ອເຮົາເປີດໂປຣແກຣມຂຶ້ນມາທຳອິດ, ໂປຣແກຣມກໍຈະເປັນຟອນດັ່ງທີ່ເຮົາຕັ້ງນີ້. ເຊັ່ນວ່າຂ້າພະເຈົ້າຕັ້ງ Times New Roman, ເມື່ອເຮົາເປີດຂຶ້ນມາທຳອິດ ເມື່ອກີ້ນີ້ກໍຈະເປັນ Times New Roman. ແລະ ຕົວທີສອງກໍຄື Complex Script ກໍຄືຢູ່ບ່ອນນີ້ ເມື່ອເຮົາມີການທຳການປ່ຽນພາສາຢູ່ບ່ອນນີ້, ມັນກໍຈະປ່ຽນເປັນຟອນທີ່ເຮົາຕັ້ງໄວ້ຢູ່ບ່ອນ Complex Script ນີ້. ໃຫ້ຕັ້ງຕາມນີ້ເລີຍເນາະ. ເຊັ່ນວ່າຕົວທຳອິດ ຂ້າພະເຈົ້າຕັ້ງ Times New Roman, Font Style ແມ່ນຈະປັບເປັນ Regular, ຈະມີສາມໃຫ້ເລືອກເນາະ, ສາມອັນໃຫ້ເລືອກ ເຊັ່ນວ່າ Italic ແລະກະ Bold ກໍຄືຕົວເຂັ້ມກັບຕົວເນີ້ງ, Regular ກໍຄືເປັນຕົວທຳມະດາ. ຂະໜາດຈະປັບເປັນຟອນ 12 ໄຊ 12 ເນາະ. ຢູ່ທີ່ນີ້ປັບເປັນຟອນເພັດຊະລາດ OT, Font Style ປັບເປັນ Regular, ຂະໜາດປັບເປັນ 12. ເມື່ອເຮົາປັບຕາມທີ່ເຮົາຕ້ອງການແລ້ວ, ໃຫ້ມາຄລິກຢູ່ທີ່ Set as Default ຕົວນີ້ສຳຄັນເນາະ. ເມື່ອເຮົາ Set ຕົວນີ້ ມັນກໍຈະຈື່, ໂປຣແກຣມຈະຈື່ ແລະ ຈະຕັ້ງໃຫ້ເຮົາຕາມທີ່ເຮົາຕັ້ງໄວ້ນີ້. ຄລິກເຂົ້າເລີຍ. ຢູ່ໃນທີ່ນີ້ມີຂໍ້ສັງເກດຢູ່ສອງບ່ອນ ເຊັ່ນວ່າ ຕົວທຳອິດ ມັນຈະຕິກໃຫ້ເລີຍ. ມັນຂຽນວ່າ This document only ກໍຄືວ່າໄດ້ແຕ່ document ໂຕນີ້ ກໍຄືໄດ້ໂຕໄຟລ໌ໂຕນີ້ໂຕດຽວ. ເມື່ອເຮົາມອດ ເຮົາເປີດໄຟລ໌ໃໝ່ ເຮົາຈະພິມໃໝ່ ເຮົາຈະໄດ້ໄປຕັ້ງອີກ. ເພື່ອບໍ່ຢາກຕັ້ງອີກ ໃຫ້ມາຄລິກເອົາຢູ່ທີ່ All Document ກໍຄືວ່າທຸກໆໄຟລ໌ ທຸກໆໄຟລ໌ທີ່ເປັນ Word ທີ່ເຮົາເປີດຂຶ້ນມາ ມັນກໍຈະຕັ້ງໃຫ້ທັງໝົດເນາະ. ຫຼັງຈາກນັ້ນໃຫ້ກົດໂອເຄເນາະ. ພຽງເທົ່ານີ້ກໍເປັນການສຳເລັດເນາະ. ແລະ ອີກຢ່າງໜຶ່ງທີ່ມັກເຈີບັນຫາ ເຊັ່ນວ່າເຮົາຕ້ອງມາປັບ ບາງເທື່ອເຮົາພິມໄປແລ້ວເຮົາລືມປັບເປັນ A4 ເພາະວ່າເຮົາຈະປຣິ້ນເປັນ A4 ເປັນສ່ວນໃຫຍ່ໃນປະເທດລາວ. ເຊັ່ນວ່າວິທີປັບກໍງ່າຍໆ ໃຫ້ມາເຂົ້າເມນູ Layout ແລ້ວມາເລືອກຢູ່ທີ່ Page Setup ຄລິກເຂົ້າບ່ອນນີ້ ມັນຈະໂຊ pop up ຄຳວ່າ Page Setup ຂຶ້ນມາ. ຢູ່ໃນທີ່ນີ້ໃຫ້ມາປັບຢູ່ທີ່ແທັບຂອງເຈ້ຍ ຄື Paper ເຂົ້າມານີ້ ມາປັບຢູ່ບ່ອນ Paper Size ຂະໜາດເນາະ. ຢູ່ໃນທີ່ນີ້ປັບເປັນ A4 ກໍຄລິກເຂົ້ານີ້ ມີຫຼາຍໆໃຫ້ເລືອກຢູ່ບ່ອນນີ້ເນາະ. ປັບເປັນ A4 ແລ້ວມາກົດ Set as Default ກົດ Yes ເນາະ ແລ້ວກໍເປັນການສຳເລັດ. ແລະ ອີກຢ່າງໜຶ່ງທີ່ຂ້າພະເຈົ້າເຫັນແມ່ນ ຢູ່ໃນເວີຊັນໃໝ່ມັນມັກເປັນ ເຊັ່ນວ່າເມື່ອເຮົາກົດ Enter ລົງມາ ເຮົາພິມຕາມທຳມະດາແລ້ວມັນຈະບໍ່ເປັນແນວນີ້. ຕາມທຳມະດາມັນຈະມີການຫ່າງກັນເກີດຂຶ້ນປະມານນີ້. ຢູ່ໃນທີ່ນີ້ກໍຈະມີຫຼາຍຄົນມັກຖາມ ແມ່ນເຮົາຢາກຕັ້ງໄວ້ເລີຍ ຄືຢູ່ໃນທີ່ນີ້ຂ້າພະເຈົ້າຕັ້ງໄວ້ເລີຍ ມັນຈະບໍ່ເປືອງເຈ້ຍ ມັນຈະ spacing ເນາະ ເຂົາເອີ້ນ. ວິທີປັບກໍງ່າຍໆ ໃຫ້ມາປັບບ່ອນນີ້ ບ່ອນ After ຫຼືວ່າມາກົດເຂົ້າບ່ອນນີ້ ແລ້ວມາປັບຢູ່ບ່ອນ After ນີ້ໃຫ້ເປັນ 0 ແລ້ວມາປັບຢູ່ບ່ອນ Line Spacing ໃຫ້ເປັນ Single ແລ້ວກົດ Set as Default ກົດ All ແລ້ວໂອເຄເນາະ. ຢູ່ນີ້ມັນຍັງບໍ່ປັບ ເພາະວ່າເຮົາໄປປັບຢູ່ບ່ອນພຸ້ນ ນອກຈາກວ່າເຮົາມອດແນວນີ້. ລອງເປີດໃໝ່ເບິ່ງເນາະ. ຂ້າພະເຈົ້າຈະພິມເບິ່ງ Enter ລົງເດເນາະ. ສ່ຳນີ້ງ່າຍໆ. ຄລິບນີ້ຫວັງວ່າຈະເປັນປະໂຫຍດໃຫ້ແກ່ທ່ານເນາະ. ຂໍຂອບໃຈ.